ເຊື່ອໄດ້ວ່າສາວໆໄດ້ຍິນຂ່າວນີ້ແລ້ວ ຄົງຈະນ້ຳຕາຊຶມ ຄິດຮອດເຮົາໄປຕາມໆກັນ ກັບໜຸ່ມຫຼໍ່ຄົນນີ້ ແມັກ ພູວະເນດ ເພາະລ່າສຸດກໍມີກະແສຂ່າວວົງໃນເລັດລອດອອກມາວ່າ ທ້າວກຽມໂບກມືບາຍບາຍວົງການບັນເທີງແລ້ວວ່າຊັ້ນ. ສາເຫດການອຳລາຂອງທ້າວໃນຄັ້ງນີ້ ຕາມທີ່ເຮົາສືບເສາະມາ ແມ່ນທ້າວຕິດພາລະກິດເລື່ອງຂອງການຮຽນ ແລະ ກຽມໄປສຶກສາຕໍ່ທີ່ຕ່າງປະເທດເປັນເວລາ 5 ປີ. ແຕ່ງານນີ້ທ້າວບໍ່ໄດ້ອຳລາວົງການເທື່ອເດີ້. ຫຼັງຈາກສຶກສາຈົບແລ້ວ ທ້າວກໍຍັງຈະກັບມາຫາເຫຼົ່າແຟນຄລັບຂອງທ້າວຄືນຢູ່. ເຫຼົ່າແຟນຄລັບຂອງທ້າວຕ້ອງອົດໃຈລໍຖ້າ. ສ່ວນຟາກຝັ່ງຂອງຜູ້ກຳກັບ ຊູໂມ່ ຈັນເທວາ ຍັງອອກມາໂພສຄອນເຟີມຕື່ມປະມານວ່າ ຂອບໃຈ, ຂອບໃຈທີ່ໄວ້ໃຈກັນ, ຂອບໃຈທີ່ຢູ່ນຳກັນໃນມື້ນີ້, ມື້ທີ່ບໍ່ມີຫຍັງ. ອ້າຍແມັກເປັນອ້າຍກົກທີ່ສ້າງຄອບຄົວເຮົາໃຫ້ແຂງແຮງ. 5 ປີບໍ່ດົນດອກ, ໄປຕັ້ງໃຈຮຽນແລ້ວມາສ້າງສິ່ງດີໆນຳກັນ. ພ້ອມກັບຄອມເມັນຈາກເຫຼົ່າຄົນບັນເທີງ ແລະ ເຫຼົ່າແຟນຄລັບທີ່ແຫ່ໃຫ້ກຳລັງໃຈທ້າວຢ່າງໜາແໜ້ນ. ຈັ່ງໃດທີມງານ Star TV ກໍຂໍເປັນກຳລັງໃຈໃຫ້ໜຸ່ມແມັກປະສົບຜົນສຳເລັດໃນເລື່ອງຂອງການສຶກສາເດີ້. ສຳລັບຕອນນີ້ເຮົາກໍມີພາບບັນຍາກາດງານທາລາບອຍແຟນມີດຕິ້ງ 2019 ຖືວ່າເປັນອີກໜຶ່ງພາບບັນຍາກາດຄວາມປະທັບໃຈຂອງເຫຼົ່າແຟນຄລັບ ແລະ ການອຳລາຂອງໜຸ່ມແມັກ ພູວະເນດ ທີ່ອຳລາຈາກວົງການເພື່ອໄປສຶກສາຕໍ່. ສ່ວນວ່າພາບບັນຍາກາດແຫ່ງຄວາມປະທັບໃຈນີ້ຈະເປັນແນວໃດ? ເອົາເປັນວ່າໄປຕິດຕາມ. ທຸກຄົນຮັກແມັກບໍ່? ຊິຮັກແມັກຕະຫຼອດໄປບໍ່? ມື້ນີ້ເຮົາມີເພງທີ່ຈະມອບໃຫ້ແມັກ ກ່ອນທີ່ແມັກຈະເດີນທາງໄປຮຽນຕໍ່ຢູ່ທີ່ປະເທດອາເມລິກາ. ໜຶ່ງ ສອງ ສາມ.